ວັນທີ 28 ເມສາ 2026 ນີ້, ຫ້ອງວ່າການແຂວງອັດຕະປືໄດ້ຈັດກອງປະຊຸມສະຫຼຸບຜົນການດຳເນີນວຽກງານປະຈຳປີ 2025 ແລະ ວາງທິດທາງແຜນການປີ 2026 ຂຶ້ນທີ່ຫໍປະຊຸມໃຫຍ່ຂອງແຂວງ ໂດຍການເປັນປະທານຂອງທ່ານ ລິດຄຳ ໂຮມອິນຕາ ກຳມະການພັກແຂວງ, ຫົວໜ້າຫ້ອງວ່າການແຂວງ, ເປັນກຽດເຂົ້າຮ່ວມຂອງທ່ານ ບຸນເຖິງ ດວງສະຫວັນ ເລຂາພັກແຂວງອັດຕະປື, ມີຄະນະນຳ ແລະ ພະນັກງານລັດຖະກອນຂອງຫ້ອງວ່າການແຂວງ, ເມືອງ ແລະ ແຂກຖືກເຊີນເຂົ້າຮ່ວມ. ໃນທີ່ປະຊຸມ, ທ່ານ ໄຊພອນ ໄຊສະຫວ່າງ ຮອງຫົວໜ້າຫ້ອງວ່າການແຂວງ ໄດ້ລາຍງານວ່າ ຕະຫຼອດໄລຍະ 1 ປີຜ່ານມາ, ຄະນະພັກ, ຄະນະນຳ ຕະຫຼອດຮອດພະນັກງານລັດຖະກອນຂອງຫ້ອງວ່າການແຂວງ ໄດ້ປະຕິບັດພາລະບົດບາດເປັນເສນາທິການທີ່ດີໃຫ້ແກ່ຄະນະປະຈຳພັກແຂວງ, ເລຂາພັກແຂວງ, ຮອງເລຂາພັກແຂວງ, ເຈົ້າແຂວງ, ຮອງເຈົ້າແຂວງ, ໂດຍສະເພາະແມ່ນການຕິດຕາມ, ຊຸກຍູ້ການຜັນຂະຫຍາຍ ແລະ ຈັດຕັ້ງປະຕິບັດບັນດາມະຕິຄຳສັ່ງ ແຈ້ງການຕ່າງໆຂອງພັກ ກໍຄືການຈັດຕັ້ງ ແລະ ມະຕິກອງປະຊຸມໃຫຍ່ຄັ້ງທີ 11 ຂອງອົງຄະນະພັກແຂວງ, ກອງປະຊຸມຄົບຄະນະບໍລິຫານງານພັກແຂວງເປີດກວ້າງຄັ້ງທີ 13 ສະໄໝທີ 11 ຂອງອົງຄະນະພັກແຂວງ ແລະ ບົດບັນທຶກກອງປະຊຸມອົງການປົກຄອງແຂວງງວດ 1, ງວດ 2, ງວດ 3 ແລະ ງວດ 4 ປີ 2025 ໄດ້ກະກຽມຄວາມພ້ອມດ້ານເນື້ອໃນຕ່າງໆໃຫ້ແກ່ກອງປະຊຸມຄະນະປະຈຳພັກແຂວງ, ເຈົ້າແຂວງ, ຮອງເຈົ້າແຂວງເປັນປົກກະຕິ. ຕິດພັນກັບການຜັນຂະຫຍາຍເນື້ອໃນກອງປະຊຸມຂັ້ນຕ່າງໆ ໃນແຕ່ລະໄລຍະ ໃຫ້ບັນດາພະແນກການອ້ອມຂ້າງແຂວງ ແລະ ເມືອງ ເພື່ອຈັດຕັ້ງປະຕິບັດໄດ້ທັນເວລາ. ນອກນັ້ນ, ຍັງເຮັດໜ້າທີ່ເປັນເສນາທິການໃນການຄົ້ນຄວ້າ, ວິເຄາະ, ວິໄຈ ແລະ ມີຄຳເຫັນດ້ານວິຊາການຕໍ່ເອກະສານຕ່າງໆຂອງພະແນກການ, ອົງການຈັດຕັ້ງອ້ອມຂ້າງແຂວງ, ເມືອງ ແລະ ພາກສ່ວນອື່ນ ເພື່ອເປັນພື້ນຖານໃຫ້ແກ່ການນຳຂອງແຂວງຄົ້ນຄວ້າ, ພິຈາລະນາ ແລະ ຕົກລົງໃຫ້ຖືກຕ້ອງຕາມລະບຽບກົດໝາຍ ແລະ ການຈັດຕັ້ງປະຕິບັດວຽກງານວິຊາສະເພາະອື່ນໆ ໃນປີຜ່ານມາກໍມີຜົນສຳເລັດເປັນຢ່າງດີ. ໂອກາດດັ່ງກ່າວ, ໃນກອງປະຊຸມຍັງໄດ້ປະກາດໂຄງປະກອບຂອງຈັກການຈັດຕັ້ງໃໝ່ຂອງຫ້ອງວ່າການແຂວງ ໂດຍປັບປຸງຂະຫຍາຍຈາກສີ່ຂະແໜງມາເປັນຫົກຂະແໜງການຄື ຂະແໜງບໍລິຫານຈັດຕັ້ງ ແລະ ກວດກາ, ຂະແໜງເລຂາ ແລະ ເອກະສານ, ຂະແໜງຄົ້ນຄວ້າສັງລວມວຽກພັກ, ຂະແໜງຄົ້ນຄວ້າສັງລວມວຽກລັດ, ຂະແໜງກໍ່ສ້າງຮາກຖານການເມືອງ ແລະ ຂະແໜງອະນຸສອນສະຖານ ແລະ ອະນຸສາວະລີຜູ້ນຳປະຕິວັດ. ພ້ອມດຽວກັນນີ້ຍັງໄດ້ປະກາດແຕ່ງຕັ້ງພະນັກງານຮັບຕຳແໜ່ງເປັນຫົວໜ້າ, ຮອງຫົວໜ້າຂະແໜງ ມີຈຳນວນ 21 ທ່ານ ເພື່ອເປັນການເສີມຂະຫຍາຍກຳລັງການບໍລິຫານໃຫ້ເຂັ້ມແຂງ ແລະ ສອດຄ່ອງກັບໜ້າທີ່ການເມືອງໄລຍະໃໝ່. ຕອນທ້າຍກອງປະຊຸມຍັງໄດ້ຮັບຟັງທິດຊີ້ນຳຂອງທ່ານ ບຸນເຖິງ ດວງສະຫວັນ ເລຂາພັກແຂວງ ໂດຍໄດ້ເນັ້ນໜັກໃຫ້ຫ້ອງວ່າການແຂວງສືບຕໍ່ເສີມຂະຫຍາຍມູນເຊື້ອຄວາມສາມັກຄີ, ເອົາໃຈໃສ່ພັດທະນາແນວຄິດພະນັກງານ, ປັບປຸງແບບແຜນວິທີນຳພາ ແລະ ຍົກລະດັບການບໍລິການຮັບໃຊ້ໃຫ້ມີຄວາມໂປ່ງໃສ, ວ່ອງໄວ, ທັນສະໄໝ ແລະ ມີປະສິດທິຜົນສູງສຸດ ເພື່ອເປັນເສນາທິການໃຫ້ແກ່ການນຳຂອງແຂວງຢ່າງແທ້ຈິງ.